ວິທີຜູກບັນຊີໂບຣກເກີເຂົ້າກັບ MT5 ເນາະ. ຫຼັງຈາກທີ່ວ່າເຂົ້າມາທີ່ໂບຣກແລ້ວໄປທີ່ສາມຂີດ ແລ້ວກົດໄປບ່ອນສ້າງນີ້. ອັນນີ້ຈະມີສະເພາະຜູ້ທີ່ວ່າເປີດບັນຊີໃໝ່ເນາະ. ຖ້າວ່າມີບັນຊີຢູ່ແລ້ວກໍສາມາດເພີ່ມໄດ້. ແພລດຟອມນີ້ເລືອກເປັນ MT5. ເລເວີເຣດນີ້ເຮົາເລືອກເປັນ 1 ຕໍ່ 1000 ເນາະ. ແລ້ວກະຕັ້ງລະຫັດຜ່ານ, ລະຫັດຜ່ານທີ່ວ່າເຮົາໃຊ້ເຂົ້າສູ່ລະບົບໂຕ MT5 ເຮົາຈະຕັ້ງເປັນໂຕດຽວກັນກັບລະຫັດຜ່ານເຂົ້າສູ່ລະບົບໜ້າລັອກອິນໂບຣກເກີຂອງເຮົາເລີຍ, ໃສ່ເປັນໂຕດຽວກັນເລີຍກໍໄດ້ເນາະ, ມັນຈຶ່ງສະດວກ. ແລ້ວກະຕໍ່ມາຢືນຢັນລະຫັດທີ່ວ່າເຮົາກົດໃສ່ຫ້ອງທາງເທິງ. ຫຼັງຈາກນັ້ນກົດຍິນຍອມທັງສາມຫ້ອງ ແລ້ວກົດສຳເລັດຢູ່ເທິງມືເລີຍ. ນີ້ມັນຈະຂຶ້ນມາເປັນທີ່ຮຽບຮ້ອຍເນາະ, ສະແດງວ່າເຮົາເປີດບັນຊີສຳເລັດ. ກົດເຂົ້າໃຈແລ້ວມັນຈະໂຊມາໜ້ານີ້, ມັນຈະມີເມວສົ່ງມາວ່າເຮົາເປີດບັນຊີສຳເລັດ. ຖ້າຜູ້ໃດທີ່ວ່າສະດວກເຂົ້າໄປຄັດລອກເອົາຕົວເລກຢູ່ເມວກໍໄດ້, ແຕ່ວ່າເຮົາຈະຄັດລອກເອົາຕົວເລກຢູ່ນີ້ເລີຍ, ກໍຄືຕົວນີ້ນີ້ເນາະ. ເຮົາກໍຕິກເຂົ້າໄປແລ້ວກໍຄັດລອກເອົາເລີຍ. ຫຼັງຈາກນັ້ນມາ MT5 ເນາະ, MT5 ແລ້ວໃຫ້ທຸກຄົນໄປບ່ອນການຕັ້ງຄ່າ ແລ້ວໄປບ່ອນຂວາມືນີ້ ເທິງມືນີ້ບັນຊີເນາະ, ບ່ອນກົດໄມ້ບວກ ແລ້ວກໍກົດເພີ່ມ. ເຮົາຈະກົດຄົ້ນຫາຄຳວ່າ KVB ເນາະ, ໃສ່ເປັນຊື່ຫຍໍ້ຂອງໂບຣກ. ຫຼັງຈາກນັ້ນທີ່ວ່າມັນຂຶ້ນມາ ໃຫ້ທຸກຄົນກົດເຂົ້າໄປ. ໂຕນີ້ເຮົາ ຕົວເລກຄັດລອກເມື່ອກີ້ເຮົາມາວາງໃສ່ຫ້ອງນີ້, ຫ້ອງນີ້ຈະເປັນຫ້ອງລະຫັດຜ່ານເນາະ. ເຮົາຊິໃສ່ເປັນລະຫັດຜ່ານທີ່ວ່າເຮົາຕັ້ງເມື່ອກີ້ນີ້ ເປັນລະຫັດຕົວດຽວກັບລະຫັດເຂົ້າສູ່ລະບົບໜ້າລັອກອິນຂອງໂບຣກເຮົາ. ຫຼັງຈາກນັ້ນກົດແລ້ວກະສຳເລັດແລ້ວເນາະ. ສຳລັບບັນຊີຈິງກໍຄືມັນຊິບໍ່ໂຊກະເປົາໄດ໋ທຸກຄົນນີ້ເນາະ, ແຕ່ວ່າເປັນບັນຊີເດໂມ ຄູ່ເງິນຈະລົງທ້າຍດ້ວຍເດໂມ, ແຕ່ວ່າໂຕນີ້ມັນບໍ່ໂຊກະເປົາກໍບໍ່ຮູ້ຄືກັນເນາະ. ນີ້ ແຕ່ວ່າບັນຊີຈິງມັນຊິບໍ່ໂຊຄຳວ່າເດໂມຢູ່ທ້າຍຄູ່ເງິນ, ແຕ່ວ່າເດໂມທີ່ວ່າຄັນເຈົ້າເປີດເມື່ອກີ້ນີ້ ກໍຄືເຮົາເປີດເມື່ອກີ້ມັນຈະມີເດໂມຕິດຢູ່ທາງທ້າຍຄູ່ເງິນ ແລ້ວກໍເວລາອອກອໍເດີນຳເນາະ. ກໍຖືວ່າໄດ້ເຊື່ອມກັບ MT5 ເປັນທີ່ຮຽບຮ້ອຍແລ້ວເນາະ, ເຮົາກໍສາມາດຝາກເງິນເຂົ້າມາ ແລ້ວກໍເທຣດປົກກະຕິໄດ້ເລີຍ.